ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການພອດແຄສໃນທຸກໆຕອນເຊົ້າ ແລະ ໃນມື້ນີ້ຂ້າພະເຈົ້າຢາກຈະແບ່ງປັນພະຄຳຢູ່ໃນພະຄຳກິດຈະການ ບົດທີ 27 ຂໍ້ທີ 1 ຫາຂໍ້ທີ 12 ໄດ້ຊົງກ່າວໄວ້ວ່າ, ເມື່ອໄດ້ມີການຕັດສິນໃຈວ່າຈະໃຫ້ພວກເຮົາເດີນທາງໄປທາງເຮືອກຳປັ່ນໄປທີ່ປະເທດອີຕາລີ, ພວກເຂົາຈຶ່ງມອບໂປໂລກັບນັກໂທດຄົນອື່ນໆໄວ້ກັບນາຍຮ້ອຍຄົນໜຶ່ງຊື່ວ່າ ຢູລີໂອ, ເປັນນາຍທະຫານໃນກອງທັບຂອງຈັກກະພັດໂອຄຸດໂຕ. ພວກເຮົາລົງເຮືອລຳໜຶ່ງທີ່ມາຈາກອາຣາມິດ, ຊຶ່ງກຳລັງຈະອອກໄປທຽບທ່າຕ່າງໆຕາມແຂວງເອເຊຍ. ແລ້ວພວກເຮົາກໍອອກເດີນທາງໄປ. ອາຣິດຕາໂຄ ຊາວເມືອງເທສາໂລນິກໃນແຂວງມາເກໂດເນຍ ກໍເດີນທາງໄປກັບພວກເຮົາດ້ວຍ. ວັນຕໍ່ມາພວກເຮົາໄດ້ມາເຖິງເມືອງຊີໂດນ. ຢູລີໂອໄດ້ມີໃຈເມດຕາຕໍ່ໂປໂລ ຈຶ່ງອະນຸຍາດໃຫ້ໂປໂລໄປຫາໝູ່ເພື່ອນໄດ້ ເພື່ອຮັບເອົາເຄື່ອງຂອງທີ່ຕົນຈຳເປັນໃຊ້. ເມື່ອເຮືອອອກຈາກທີ່ນັ້ນແລ້ວ, ພວກເຮົາກໍຕ້ອງລຽບຝັ່ງຂອງເກາະໄຊປຣັສໄປ, ຊຶ່ງເປັນບ່ອນທີ່ຫຼີກທວນລົມໄດ້ ເພາະຖືກລົມພັດຂັດຂວາງ. ເມື່ອຜ່ານທະເລໃກ້ກັບເມືອງກິລິເກຍ ແລະ ເມືອງປຳຟີເລຍໄປແລ້ວ, ພວກເຮົາກໍມາເຖິງເມືອງມີຣາໃນແຂວງລີເກຍ. ໃນທີ່ນັ້ນນາຍຮ້ອຍໄດ້ພົບເຮືອລຳໜຶ່ງທີ່ມາຈາກເມືອງອາເລັກຊານເດຍ ຊຶ່ງກຳລັງຈະໄປປະເທດອີຕາລີ. ດັ່ງນັ້ນນາຍຮ້ອຍຈຶ່ງໃຫ້ພວກເຮົາລົງໄປຂຶ້ນເຮືອລຳນັ້ນ. ເຮືອຊຶ່ງພວກເຮົາຂີ່ນັ້ນໄປຊ້າຫຼາຍ ແລະ ກໍໃຊ້ເວລາຫຼາຍວັນດ້ວຍຄວາມຍາກລຳບາກ, ຊຶ່ງມາເຖິງເມືອງການີໂດ ໃນເມື່ອລົມພັດຕ້ານພວກເຮົາແຮງຫຼາຍ, ພວກເຮົາຈຶ່ງບໍ່ອາດໄປຕາມທິດທາງນັ້ນໄດ້. ດັ່ງນັ້ນພວກເຮົາຈຶ່ງລຽບຝັ່ງຂອງເກາະກາເຣເຕໄປ, ຊຶ່ງເປັນບ່ອນທີ່ຫຼີກລົມໄດ້ໂດຍຜ່ານແຫຼມຊານໂມນ. ເມື່ອລຽບຝັ່ງຂອງເກາະໄປດ້ວຍຄວາມລຳບາກແລ້ວ, ພວກເຮົາຈຶ່ງມາເຖິງບ່ອນໜຶ່ງ ຊຶ່ງຢູ່ໃກ້ກັບເມືອງລາເຊ ຊື່ວ່າທ່າງາມ. ພວກເຮົາເສຍເວລາຫຼາຍຢູ່ທີ່ນັ້ນ ແລະ ເດີນທາງຕໍ່ໄປອາດເປັນອັນຕະລາຍກໍໄດ້, ເພາະບັດນີ້ເທດສະການວັນລຶບລ້າງບາບກໍຜ່ານພົ້ນໄປແລ້ວ. ດັ່ງນັ້ນ ໂປໂລຈຶ່ງແນະນຳພວກເຂົາວ່າ, ທ່ານທັງຫຼາຍເອີຍ, ເຮົາເຫັນວ່າການເດີນທາງຄັ້ງນີ້ຈະເປັນອັນຕະລາຍ, ເຮືອກັບເຄື່ອງບັນທຸກຈະໄດ້ຮັບຄວາມເສຍຫາຍໜັກ. ນອກນີ້ກໍຍັງເປັນການສ່ຽງຕໍ່ຊີວິດຂອງພວກເຮົາເໝືອນກັນ. ແຕ່ນາຍຮ້ອຍເຊື່ອຄວາມຫົວໜ້າ ແລະ ເຈົ້າຂອງເຮືອຫຼາຍກວ່າຄຳແນະນຳຂອງໂປໂລ, ເພາະທ່າເຮືອນັ້ນບໍ່ເໝາະສົມສຳລັບຈອດພັກໃນລະດູໜາວ. ດັ່ງນັ້ນ ຄົນເດີນເຮືອສ່ວນຫຼາຍຈຶ່ງຕັດສິນໃຈອອກຈາກທີ່ນັ້ນ ແລະ ພະຍາຍາມເດີນເຮືອໃຫ້ເຖິງເມືອງໂຟນິກ ຖ້າເປັນໄປໄດ້ ເພື່ອຈອດພັກຍາມລະດູໜາວ, ຊຶ່ງເປັນທ່າເຮືອຂອງກາເຣເຕ ຢູ່ທາງດ້ານຕາເວັນຕົກສຽງໃຕ້ກັບຕາເວັນຕົກສຽງເໜືອ. ໃຫ້ເຮົາຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບໃນມື້ນີ້ທີ່ພວກລູກຈະມາສຶກສາພະຄຳຂອງພະອົງ. ຂໍພະເຈົ້າທີ່ຈະອວຍພະພອນພວກລູກທຸກຄົນທີ່ຈະຟັງພະຄຳຂອງພະເຈົ້າ, ທີ່ຈະມີຄວາມເຂົ້າໃຈໃນພະຄຳຂອງພະອົງດ້ວຍ. ຂໍໃຫ້ພະຄຳຂອງພະອົງເກີດດອກອອກຜົນໃນຊີວິດຂອງພວກລູກ ແລະ ພວກລູກໄດ້ເຂົ້າໃຈເຖິງເນື້ອແທ້ ແລະ ແກ່ນແທ້ ແລະ ຄວາມໝາຍຂອງພະຄຳພີ. ອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ແລະ ໃນມື້ນີ້ພວກເຮົາຢູ່ໃນຫົວຂໍ້ທີ່ວ່າ ອາຈານໂປໂລໄດ້ນຳເອົາຂ່າວປະເສີດໄປຈົນສຸດປາຍແຜ່ນດິນໂລກ. ຖ້າພີ່ນ້ອງຄົນໃດໄດ້ຮັບຟັງພອດແຄສ ຫຼືວ່າ devotion ຂອງພວກເຮົາໃນແຕ່ລະມື້ເນາະ, ຕັ້ງແຕ່ບົດທີ 24 ຫາບົດທີ 26 ມາ, ພີ່ນ້ອງກໍຈະເຫັນວ່າອາຈານໂປໂລໄດ້ນຳເອົາຂ່າວປະເສີດໄປປະກາດ. ແລ້ວໃນພະຄຳພີຕອນນີ້ເປັນການບັນທຶກເລື່ອງລາວການເດີນທາງຂອງອາຈານໂປໂລ ໃນຖານະທີ່ລາວເປັນນັກໂທດທີ່ກຳລັງເດີນທາງໄປກຸງໂຣມ ໄປພົບກັບຈັກກະພັດຊີຊາ. ນັ້ນໝາຍຄວາມວ່າອາຈານໂປໂລຮູ້ດີວ່າລາວຈະຕ້ອງໄປເພື່ອເປັນພະຍານ ແລະ ຍັງມີພາລະກິດບາງຢ່າງທີ່ອາຈານໂປໂລຕ້ອງເຮັດໃຫ້ສຳເລັດນັ້ນເອງ. ແລະ ອາຈານໂປໂລກໍໄດ້ເດີນທາງ ກັບນັກໂທດທີ່ເຂົາເຈົ້າຮ່ວມເດີນທາງໄປນຳກັນ ແລະ ນອກຈາກນັ້ນກໍຍັງມີນາຍຮ້ອຍຄົນໜຶ່ງທີ່ມີຊື່ວ່າ ຢູລີໂອ ເປັນຜູ້ຄວບຄຸມດູແລພວກເຂົາທຸກຄົນ. ເຊິ່ງການເດີນທາງໄປກຸງໂຣມນີ້ ຕ້ອງໄດ້ໃຊ້ເວລາ ຫຼືວ່າໄລຍະໃນການເດີນທາງປະມານ 4 ເດືອນ ຈຶ່ງຈະໄປຮອດຢູ່ກຸງໂຣມ. ເຮົາມາເບິ່ງການເດີນທາງຂອງອາຈານໂປໂລ ເຊິ່ງແບ່ງອອກເປັນຢູ່ສອງຊ່ວງໃນການເດີນທາງຂອງອາຈານໂປໂລ. ໃນຊ່ວງທຳອິດຄືພວກເຂົາເນາະ ທັງອາຈານໂປໂລ ແລະ ກໍທຸກຄົນໄດ້ລົງເຮືອລຳທຳອິດມາຈາກອາຣາມິດ ເພື່ອທີ່ຈະໄປແຂວງເອເຊຍ. ແລ້ວອາຣາມິດນີ້ແມ່ນເມືອງໜຶ່ງທີ່ຢູ່ແຄມທະເລຂອງແຂວງເອເຊຍນ້ອຍ ໃກ້ກັບເມືອງໂທອາດນັ້ນເອງ. ແລ້ວສຳລັບຊ່ວງທີສອງ ກໍຄືພວກເຂົາໄດ້ລົງເຮືອລຳທີສອງຈາກເກາະໄຊປຣັສ ຜ່ານທະເລໃກ້ກັບເມືອງກິລິເກຍ ແລະ ເມືອງປຳຟີເລຍ ແລະ ມາເຖິງເມືອງມີຣາ ແຂວງລີເກຍນັ້ນເອງ. ຊຶ່ງພີ່ນ້ອງ ຖ້າພີ່ນ້ອງສືບຕໍ່ອ່ານຂໍ້ທີ 5 ຂໍ້ທີ 6 ຂໍ້ທີ 7 ແລະ ຂໍ້ທີ 10 ພີ່ນ້ອງກໍຈະເຫັນວ່າໃນການເດີນທາງຂອງອາຈານໂປໂລ, ການເດີນທາງຂອງອາຈານໂປໂລນັ້ນພົບກັບອຸປະສັກບັນຫາຫຼາຍຢ່າງ, ບໍ່ວ່າຈະເປັນໄລຍະທາງທີ່ມັນໄກຫຼາຍ, ຕ້ອງປະເຊີນກັບໄພພິບັດ ຫຼືວ່າໄພອັນຕະລາຍຢ່າງມາກມາຍ, ເພາະວ່າການເດີນທາງຂອງອາຈານໂປໂລ ມັນເປັນຊ່ວງລະດູໜາວ, ມັນບໍ່ເໝາະສົມກັບການເດີນທາງໄປໃນທາງເຮືອ ຫຼືວ່າທາງນ້ຳ, ເພາະວ່າມັນເຕັມໄປດ້ວຍແຕ່ຄວາມຍາກລຳບາກໃນການເດີນທາງສະໄໝກ່ອນເຊັ່ນດຽວກັນເນາະ. ສະໄໝແຕ່ກີ້ ເຮົາກໍບໍ່ຮູ້, ເຂົາເຈົ້າອາດຈະບໍ່ມີໂມງໃຫ້ເບິ່ງ, ບໍ່ມີເຂັມທິດໃຫ້ເບິ່ງ, ພວກເຂົາອາດຈະຕ້ອງໄດ້ອາໄສດວງອາທິດ ຫຼືວ່າດວງຕາເວັນ ເພື່ອທີ່ຈະເປັນໂຕທີ່ບົ່ງບອກໂມງ ຫຼື ຍາມໃນການເດີນທາງຂອງພວກເຂົານັ້ນເອງ. ສະນັ້ນ ບົດຮຽນຈາກຊີວິດຂອງອາຈານໂປໂລໄດ້ບອກຫຍັງແດ່ໃຫ້ກັບພວກເຮົາໃນພະຄຳຂອງພະເຈົ້າໃນຕອນນີ້ ຄື ໜຶ່ງ ເຮົາໄດ້ເຫັນເຖິງຫົວໃຈຂອງອາຈານໂປໂລ ທີ່ລາວປາດຖະໜາຢາກຈະຮັບໃຊ້ພະເຈົ້າໃຫ້ສຳເລັດຕາມການຊົງເອີ້ນຂອງພະເຈົ້າ ຄືການປະກາດຂ່າວປະເສີດໃຫ້ກັບຄົນຕ່າງຊາດ, ແມ້ຕ້ອງປະເຊີນກັບອຸປະສັກ, ໄພພິບັດ, ໄພອັນຕະລາຍ ທີ່ມັນເຖິງຊີວິດ ຫຼືວ່າເຖິງແກ່ຄວາມຕາຍ. ແມ້ວ່າຈະມີພາຍຸພັດເຂົ້າມາໃນຊີວິດຂອງລາວ, ແຕ່ອາຈານໂປໂລກໍຍັງບໍ່ຢຸດຢັ້ງ ແລະ ບໍ່ຍອມແພ້ທີ່ຈະຮັບໃຊ້ພະເຈົ້າ, ຍັງສືບຕໍ່ທີ່ຈະສັດຊື່ຈົນເຖິງທີ່ສຸດ, ສັດຊື່ໃນນິມິດ ແລະ ເປົ້າໝາຍກັບການຊົງເອີ້ນຂອງພະເຈົ້າ. ແລ້ວບົດຮຽນໂຕທີສອງຄື ຄວາມສັດຊື່ພະຄຸນຂອງພະເຈົ້າ ແມ້ໃນຄວາມຍາກລຳບາກ, ພະເຈົ້າມີວິທີການທີ່ຈະຊ່ວຍກູ້ເອົາຄົນຂອງພະອົງ. ເຮົາກໍຈະເຫັນຢູ່ໃນ ຖ້າພີ່ນ້ອງໄດ້ອ່ານຕັ້ງແຕ່ຂໍ້ທີ 13 ລົງມາ, ເຮົາກໍຈະເຫັນຢູ່ໃນພະຄຳຂອງພະເຈົ້າ ທີ່ເກີດມີລົມພາຍຸທາງທະເລໄດ້ພັດໃສ່ເຮືອທີ່ເຂົາເຈົ້າກຳລັງຢູ່ໃນຕອນນັ້ນ. ແຕ່ວ່າສິ່ງທີ່ເຮົາຈະເຫັນຄື ພະຄຸນຂອງພະເຈົ້າ, ພະເຈົ້າໄດ້ຊ່ວຍກູ້ເອົາຊີວິດຂອງອາຈານໂປໂລ ແລະ ທຸກຄົນທີ່ຢູ່ໃນເຮືອກັບອາຈານໂປໂລໃນຕອນນັ້ນ ແລະ ອາຈານໂປໂລກໍໄດ້ໜູນໃຈຜູ້ຄົນທີ່ຢູ່ໃນທີ່ນັ້ນ ບໍ່ໃຫ້ເຂົາເຈົ້າທີ່ຈະຢ້ານກົວ, ເພາະວ່າລາວບອກວ່າ ພະເຈົ້າຈະສົ່ງເທວະດາຂອງພະອົງລົງມາຢູ່ກັບພວກເຂົາ, ກໍຄືອົງພະຜູ້ເປັນເຈົ້າທີ່ອາຈານໂປໂລຮັບໃຊ້ ແລະ ນະມັດສະການ ຊົງໄດ້ມາຢືນຢູ່ໃກ້ກັບອາຈານໂປໂລ. ອັນນີ້ຄືສິ່ງທີ່ເຮົາຈະເຫັນວ່າ ພະເຈົ້າບໍ່ໄດ້ປະຖິ້ມອາຈານໂປໂລ ໃຫ້ລາວຢູ່ໂດດດ່ຽວ, ໃຫ້ລາວປະເຊີນໜ້າກັບໄພພິບັດອັນຕະລາຍ, ແຕ່ພະເຈົ້າຊົງຢູ່ຄຽງຂ້າງລາວ ແລະ ຊ່ວຍກອບກູ້ ແລະ ຊ່ວຍກູ້ເອົາຊີວິດຂອງອາຈານໂປໂລ. ແລະ ເຮົາຍັງຈະເຫັນນອກຈາກພະເຈົ້າໄດ້ຊ່ວຍພວກເຂົາແລ້ວ, ກໍຍັງມີນາຍຮ້ອຍຄົນໜຶ່ງ ກໍຄືນາຍຮ້ອຍທີ່ລາວໄດ້ໄປກັບອາຈານໂປໂລໃນຕອນນັ້ນ, ລາວກໍໄດ້ມີໃຈເມດຕາ ແລະ ໄດ້ປົກປ້ອງ ແລະ ດູແລອາຈານໂປໂລເຊັ່ນດຽວກັນ. ແລະ ເຮົາຈະເຫັນພະຫັດຂອງພະເຈົ້າທີ່ໄດ້ຊ່ວຍກູ້ເອົາຊີວິດຂອງອາຈານໂປໂລ ບໍ່ໃຫ້ລາວໄດ້ເສຍຊີວິດໄປໃນການເດີນທາງໃນຄັ້ງນີ້. ເຖິງແມ່ນວ່າມັນຈະຍາກລຳບາກກໍແລ້ວແຕ່, ພະເຈົ້າໄດ້ຊ່ວຍເຫຼືອອາຈານໂປໂລຈົນລາວໄດ້ເດີນທາງໄປຮອດກຸງໂຣມ. ແລະ ແລະ ບົດຮຽນກໍຄື ຂໍໃຫ້ເຮົາຍຶດໝັ້ນສັດຊື່ໃນການຊົງເອີ້ນຂອງພະເຈົ້າ. ຖ້າມີເວລາ ຫຼືວ່າຊ່ວງເວລາໃດທີ່ເຮົາພົບກັບບັນຫາອຸປະສັກທີ່ເຮົາບໍ່ສາມາດຮັບມືມັນໄດ້, ໃຫ້ເຮົາເຊື່ອໝັ້ນ ແລະ ຍຶດໝັ້ນໃນພະເຈົ້າ, ເພິ່ງພາພະເຈົ້າ. ພະເຈົ້າຈະຊົງປົກປ້ອງນຳພາເຮົາ ຄືກັນກັບທີ່ພະເຈົ້າຊົງນຳພາປົກປ້ອງກອບກູ້ຊີວິດຂອງອາຈານໂປໂລເຊັ່ນດຽວກັນ. ໃຫ້ເຮົາຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າພະບິດາ, ຂອບຄຸນພະອົງທີ່ພະຄຳຂອງພະເຈົ້າໄດ້ມາເຖິງຊີວິດຂອງຜູ້ລູກໃນມື້ນີ້, ທີ່ຜູ້ລູກຈະໄດ້ຮຽນຮູ້ພະຄຳຂອງພະເຈົ້າ ແລະ ເອົາຊີວິດຂອງອາຈານໂປໂລເປັນແບບຢ່າງໃນການຮັບໃຊ້ພະເຈົ້າ, ທີ່ອາຈານໂປໂລລາວໄດ້ເດີນທາງ, ເຖິງແມ່ນວ່າລາວຈະເຈີກັບອຸປະສັກໃນການເດີນທາງທາງເຮືອ, ເຖິງແມ່ນວ່າມັນຈະເປັນຊ່ວງລະດູໜາວ, ມັນຍາກຫຼາຍໃນການເດີນທາງທາງເຮືອ, ພະເຈົ້າ, ເຖິງແມ່ນວ່າຈະເກີດມີລົມພາຍຸພັດເຂົ້າມາໃສ່ເຮືອຂອງພວກເຂົາ, ແຕ່ອາຈານໂປໂລກໍບໍ່ໄດ້ທໍ້ຖອຍໃຈ, ອາຈານໂປໂລບໍ່ໄດ້ຢຸດຢັ້ງທີ່ຈະສືບຕໍ່ທີ່ຈະນຳເອົາຂ່າວປະເສີດໄປຈົນເຖິງທີ່ສຸດປາຍແຜ່ນດິນໂລກ. ພະເຈົ້າໃຫ້ຜູ້ລູກທີ່ຈະນຳເອົາຂ່າວປະເສີດ ເລື່ອງລາວຂອງພະເຈົ້າ, ຄວາມຮັກຂອງພະອົງທີ່ຈະໄປປະກາດໃຫ້ກັບຄົນອື່ນ ຄືກັບອາຈານໂປໂລເຊັ່ນດຽວກັນ. ເວລາທີ່ຜູ້ລູກພົບເຈີກັບອຸປະສັກ ແລະ ບັນຫາໃນຊີວິດ, ໃນການຮັບໃຊ້ພະເຈົ້າ, ໃນການເຮັດພັນທະກິດຂອງພະອົງ, ຂໍໃຫ້ຜູ້ລູກຢ່າລືມທີ່ຈະຍຶດໝັ້ນ ແລະ ເຊື່ອໝັ້ນໃນພະອົງວ່າ ພະອົງຈະຊົງປົກປ້ອງຜູ້ລູກ ແລະ ກອບກູ້ເອົາຊີວິດຂອງຜູ້ລູກ ແລະ ຊ່ວຍເຫຼືອຜູ້ລູກ. ພະອົງຈະບໍ່ໃຫ້ຜູ້ລູກນັ້ນໄດ້ຕໍ່ສູ້ກັບອຸປະສັກ ແລະ ບັນຫາພຽງລຳພັງດ້ວຍ ພະເຈົ້າພະບິດາ. ຂອບຄຸນພະອົງ, ຜູ້ລູກຈຶ່ງອະທິຖານມາໃນນາມຂອງອົງພະເຢຊູຄຣິດເຈົ້າ. ເອແມນ. ຂໍພະເຈົ້າທີ່ຈະອວຍພອນພີ່ນ້ອງທຸກໆຄົນ.